ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງໂພນທອງ ຄັ້ງທີ 9 ເປີດຂຶ້ນຢ່າງເປັນທາງການ ໃນວັນທີ 17 ເດືອນມີນາ ປີ 2025. ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງໂພນທອງຄັ້ງທີ 9 ໄດ້ໄຂຂຶ້ນຢ່າງເປັນທາງການ ຢູ່ທີ່ສະໂມສອນເມືອງດັ່ງກ່າວ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ອະລຸນໄຊ ສຸນລະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງຈຳປາສັກ, ສະຫາຍ ສະໜັ່ນ ສີພາພົມມະຈັນ ຮອງເລຂາຄະນະພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ສະຫາຍ ບຸນທັນ ໄຊຍະແສງ ຮັກສາການເລຂາຄະນະບໍລິຫານງານພັກເມືອງ, ວ່າການເຈົ້າເມືອງເມືອງໂພນທອງ, ມີການນຳແຂວງ, ອະດີດພະນັກງານອາວຸໂສບຳນານ, ການນຳພະແນກການກົມກອງຄຸມຂັງແຂວງ, ການນຳແປດເມືອງ, ການນຳນະຄອນປາກເຊ ພ້ອມດ້ວຍຄະນະປະຈຳພັກເມືອງ, ກຳມະການພັກເມືອງ, ເລຂາຄະນະພັກຮາກຖານ, ເລຂາໜ່ວຍພັກບ້ານ ແລະ ຜູ້ແທນສົມບູນຈຳນວນ 179 ສະຫາຍ, ຍິງ 12 ສະຫາຍ, ເຊິ່ງເປັນຕົວແທນໃຫ້ສະມາຊິກພັກໃນທົ່ວເມືອງ 3,443 ສະຫາຍເຂົ້າຮ່ວມ. ໃນໂອກາດກ່າວເປີດກອງປະຊຸມ, ສະຫາຍ ບຸນທັນ ໄຊຍະແສງ ຮັກສາການເລຂາພັກເມືອງ ໄດ້ກ່າວວ່າ, ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງໂພນທອງຄັ້ງທີ 9 ໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍ ແລະ ທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ປວງຊົນລາວທັງຊາດ ພວມສຸມໃສ່ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ ຢ່າງເປັນຂະບວນຟົດຟື້ນ ແລະ ກວ້າງຂວາງ. ພ້ອມນີ້, ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງດັ່ງກ່າວ ແມ່ນມີຄວາມໝາຍຄວາມສຳຄັນ, ເຊິ່ງຈະໄດ້ພິຈາລະນາຕົກລົງຮັບຮອງເອົາທິດທາງຄາດໝາຍສູ້ຊົນ, ແຜນວຽກງານຮອບດ້ານ ສຳລັບການນຳພາເມືອງໂພນທອງກ້າວຂຶ້ນສູ່ຄວາມເຂັ້ມແຂງ, ນຳເອົາຄວາມຢູ່ດີກິນດີພູນສຸກມາສູ່ປະຊາຊົນຢ່າງແທ້ຈິງ. ພ້ອມນັ້ນກໍຈະໄດ້ເລືອກຕັ້ງເອົາຄະນະບໍລິຫານງານພັກເມືອງຊຸດໃໝ່ ເພື່ອສືບຕໍ່ນຳພາພາລະກິດປະຕິວັດກ້າວຂຶ້ນຢ່າງຕໍ່ເນື່ອງ ແລະ ໜັກແໜ້ນສູ່ຈຸດໝາຍທີ່ວາງໄວ້. ສະນັ້ນ, ຈຶ່ງຮຽກຮ້ອງມາຍັງຜູ້ແທນກອງປະຊຸມທຸກສະຫາຍ ຈົ່ງເຊີດຊູຄວາມເປັນເຈົ້າການ ແລະ ຄວາມຮັບຜິດຊອບສູງ, ສຸມທຸກສະຕິປັນຍາເຂົ້າໃນການຄົ້ນຄວ້າ, ຕົກລົງບັນຫາສຳຄັນຕ່າງໆໃຫ້ເລິກເຊິ່ງ, ຖືກຕ້ອງ, ປະກອບສ່ວນໃຫ້ກອງປະຊຸມໃຫຍ່ຄັ້ງນີ້ໄດ້ດຳເນີນໄປດ້ວຍຜົນສຳເລັດຕາມດຳລັດຄາດໝາຍທີ່ວາງໄວ້ທຸກປະການ. ກົດແຊ ແລະ ກົດ Subscribe ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້ ຈຳປາໃໝ່ນິວສ໌.